ຈົ້າຕັດຢາງຢູ່ໃສນໍ? ດຽວນີ້ຍັງມີຄົນເຮັດແຜ່ນຢູ່ເນາະ. ໂດຍແມ່ນແລ້ວ ຍັງມີຢູ່ເດີ ເປັນບາງພື້ນທີ່. ສ່ວນພື້ນທີ່ທີ່ນ້ອງຢູ່ກະຄືຢູ່ຈັງຫວັດຈັນທະບູລີ. ກ່ອນອື່ນກະສະບາຍດີເດີ ນ້ອງຊື່ລິງເດີ ເປັນຄົນລາວມາເຮັດງານຢູ່ໄທ. ງານທີ່ນ້ອງເຮັດແມ່ນສວນຢາງພາລາ ແຕ່ວ່າເຮັດເປັນແຜ່ນແບບຖາດ. ສ່ວນຢາງພາລາແບບແຜ່ນກະຍັງມີເປັນບາງພື້ນທີ່ທີ່ເຮັດ. ຄັນບໍ່ຫຼິ້ນໂຊຊຽວ ບໍ່ເຮັດຄລິບ ບໍ່ເຮັດຊ່ອງຈັ່ງຊີ້ກະບໍ່ຮູ້ວ່າມີ. ແຕ່ພໍມາຫຼິ້ນໂຊຊຽວແລ້ວກະ ມັນຍັງມີຫຼາຍຢູ່. ແຕ່ວ່າຂອງເພິ່ນສ່ວນຫຼາຍຈະເປັນແບບຕະກົງປູນເນາະຈ້າ ຈະບໍ່ຄ່ອຍເປັນຖາດແບບຂອງລິງ. ສ່ວນຂອງລິງກະມີຄົນຖາມວ່າຄືບໍ່ໃຊ້ຕະກົງປູນ ມັນຈັ່ງງ່າຍ ມັນຈັ່ງໄວ. ຕອບຕາມຕົງເລີຍເນາະຈ້າ ກະຄືເຖົ້າແກ່ບໍ່ຊື້ໃຫ້ ເພາະວ່າເພິ່ນໃຊ້ແບບຖາດມາຕັ້ງແຕ່ສະໄໝລຸ້ນກ່ອນໆ ຕົກມາຈົນຮອດຄຸມື້ນີ້ ທຸກຄົນກະຍັງເປັນແບບຖາດຢູ່. ເຖົ້າແກ່ຂອງລິງມີສວນຢາງພາລາຫຼາຍບ່ອນແຮງ ແຕ່ວ່າທຸກໆບ່ອນກະຄືໃຊ້ເປັນແບບຖາດເບິດ ບໍ່ມີບ່ອນໃດເລີຍເນາະທີ່ໃຊ້ເປັນຕະກົງປູນ. ແລະທີ່ເຫັນໃນຄລິບນີ້ກະຄືການລີດຢາງແຜ່ນ ລີດຢາງແຜ່ນແກນລື່ນຫັ້ນນະທຸກຄົນ ໃຫ້ນ້ຳມັນອອກ ລວມເຖິງການລີດດອກຢາງນຳ ເອີ້ນອີກແບບໜຶ່ງກະຄືການພິມລາຍດອກຢາງ. ທາງລິງຈະຮ້ອງແບບນີ້ແຫຼະທຸກຄົນ ທາງອື່ນເດຮ້ອງແບບໃດ? ຮ້ອງວ່າພິມລາຍດອກຢາງຄືກັນບໍ່ ຫຼືວ່າຮ້ອງແບບໃດເນາະ?